ສະພາບນີ້ເນາະ. ຄິດໄວ້ຮັບພໍ່ນັ່ງລົດມາ ແກະນ້ຳຫຼັງໂດຍ. ກັບມາກໍເຫັນສະພາບນີ້ ປ້າລຸງເອີຍເນາະ ລູກເຕົ້າໃຈຊິຂາດນຳ. ຄັກບໍ່ຕຸ? ຄັກເນາະ. ຮ້ອນເນາະ ເດົາ. ຮອບກ່ອນບ່າວຕູນໃຫ້ 200,000 ຮອບສຸດທ້າຍນີ້ບ່າວຕູນ 300,000 ເອົາໃຫ້ທາງແມ່ຕູ້ ຕູ້ອະ. ແມ່ນໆ. ເອົາເດີ ກໍເປັນເງິນທາງຜູ້ໃຫຍ່ເພິ່ນນັ້ນແຫຼະ. ເດີ ສາທຸ ສາທຸ ຄືກັນນັ້ນແຫຼະ. ເດີພໍ່ເອີຍ ຕາມມາເດີ. ມາຮອດບ່ອນເຈົ້າເຄີຍຢູ່ເດີພໍ່ເອີຍ. ມາເຮືອນນ້ອຍບໍ່ມີແລ້ວພໍ່ເອີຍ ມາໃຫ້ໄປຢູ່ນຳເຈົ້າພຸ້ນແຫຼະ ຢູ່ ມາເຮືອນມາຊານເຮົາບັດນີ້ ວິດຄຸກວິດທາງແດ່ເດີພໍ່ເອີຍ ບັດນີ້ ວິດໂທດວິດຫຍັງແດ່ ໃຫ້ລູກເຕົ້າໄປຮັບມາກໍແບບນີ້ແຫຼະພໍ່ເອີຍ ຮັບມາ ຮັບມາກໍສະພາບນີ້ເນາະ ຄິດໄວ້ຮັບພໍ່ນັ່ງລົດມາ ແກະນ້ຳຫຼັງໂດຍ. ກັບມາກໍເຫັນສະພາບນີ້ ປ້າລຸງເອີຍເນາະ ລູກເຕົ້າໃຈຊິຂາດນຳ. ຄືວ່າແນວໃດພີ່ນ້ອງ? ພາລູກໄປ. ສັນຍາ ລູກຄິດລູກຝັນວ່າລູກຊິໄປຮັບມາຄືພໍ່ ຮະ ນອນໄປກະລຸງເອີຍ ນອນຕາກແດດຢູ່. ໂອ້ຍ ຄືເປັນອັນນີ້ ໃຈເຮົາກໍຊິຂາດຢູ່ຫັ້ນ ນອນຕາກແດດຢູ່ ຄືມາສູ້ວ່າແທ້. ມາເດີພໍ່ເອີຍ ຮອດເຮືອນເຮົາເດີພໍ່ເດີ ພໍ່ເອີຍ ຮອດເຮືອນເຮົາເດີພໍ່ເດີ ບັດນີ້ເດີ ລູກໄປຮັບມາເດີ. ເນາະ ພີ່ນ້ອງເອີຍ ທາງບ່າວຕູນກໍຂຶ້ນມາ ເພາະວ່າຂຶ້ນມາຮອດພະລານເດ້ ພໍດີທາງບ່າວຕູນຂຶ້ນມານີ້ແຫຼະ ຊິຕຽມໄຟໂຊລາເຊວໃຫ້ທາງແມ່ຕູ້ອາຍຸ 6 ປີ ພີ່ນ້ອງເອີຍ. ທາງບ່າວຕູນກໍໄດ້ຂຶ້ນມາຮອດ ຂຶ້ນມາຮອດພະລານແລ້ວ ພັດອັນນີ້ ພີ່ນ້ອງເອີຍ ພໍດີທາງທີມງານວ່າ ທາງພໍ່ເວົ້າຈັນວ່າຊັ້ນ ເສຍຊີວິດແລ້ວເດີວ່າຊັ້ນ. ໂອ້ຍ ຈັ່ງແມ່ນໄປໄວໄປວາເນາະ ພີ່ນ້ອງເນາະ. ພໍດີທາງຈຸພໍ່ລາວກໍຄິດຈັ່ງວ່າ ບໍ່ໄດ້ດົນປານໃດນະ ພີ່ນ້ອງເອີຍ ປະມານຮອດບໍ່ 2 ເດືອນ 3 ເດືອນ ປະມານນີ້ແຫຼະ. ມື້ນີ້ກໍໄດ້ຈາກໄປແລ້ວພີ່ນ້ອງເອີຍ. ທາງບ່າວຕູນກໍຍັງບໍ່ຮູ້ສາເຫດແນ່ຊັດດອກວ່າເປັນແບບໃດ ກໍເຫັນທາງທີມງານ ເອົາລົງເນາະ ທາງບ່າວຕູນກໍຈັກຊິວ່າຈັ່ງໃດພີ່ນ້ອງເອີຍ. ເອົາ ຈັ່ງໃດກໍຂໍສະແດງຄວາມເສຍໃຈທາງຄອບຄົວບ່າວຈັນເນາະ ແລະ ບ່າວບຸນສາລະວັນ ພ້ອມທັງຄອບຄົວເພິ່ນເບິດສູ່ຜູ້ສູ່ຄົນເດີ ທີ່ສູນເສຍຄັ້ງຍິ່ງໃຫຍ່ໃນຄັ້ງນີ້ເນາະ ກໍຄືທາງພໍ່ບ່າວຈັນເອງພີ່ນ້ອງ ບ່າວຈັນ Channel ເຮົາເນາະ. ເອົາ ຈັ່ງໃດກໍຂໍສະແດງຄວາມເສຍໃຈນຳຫຼາຍໆ. ພໍດີແລ້ວ ທາງບ່າວຕູນກໍຈະໄດ້ເກັບການເກັບງານ ແລ້ວກໍຈະໄດ້ເມືອສົ່ງສະການນຳຢູ່ພີ່ນ້ອງເນາະ ມັນພໍດີກະເທີນເດ້. ທາງບ່າວຕູນກໍຊິໄດ້ຖາມທາງທີມງານຢູ່ວ່າເພິ່ນຊິສົ່ງສະການມື້ໃດພີ່ນ້ອງ ທາງບ່າວຕູນກໍຊິໄດ້ລົງໄປຮ່ວມນຳຢູ່ເນາະ. ມີແຕ່ວ່າເຮົາໄດ້ກະເທີນຂຶ້ນມາແລ້ວ ເຮົາກໍມີແຕ່ວ່າຊິເກັບການເກັບງານເຮົາທາງພີ້ໃຫ້ມັນແລ້ວມັນທົ່ວກ່ອນພີ່ນ້ອງ. ພໍດີນຳໄຟໂຊລາເຊວມາໃຫ້ທາງແມ່ຕູ້ເພິ່ນ ກໍໄດ້ເວົ້າແຕ່ດົນແລ້ວລະພີ່ນ້ອງເນາະ. ມາຮອດເພາະວ່າເຫັນທີມງານລົງຄລິບ ເພາະວ່າພໍ່ບ່າວຈັນວ່າຊັ້ນ ເຫັນລົມກັນມື້ນັ້ນ ຄືຈັ່ງວ່າຊິໄປເອົາພໍ່ອອກມາມື້ນີ້ວ່າຊັ້ນຫັ້ນນະພີ່ນ້ອງ. ເອົາອອກມາພັດບໍ່ໜ້າຊິເປັນແບບຊີ້ຫັ້ນນະເນາະ. ເອົາ ຈັ່ງໃດກໍຂໍສະແດງຄວາມເສຍໃຈນຳຫຼາຍໆເດີ ບ່າວຈັນເດີເນາະ ທີ່ສູນເສຍພໍ່ໄປໃນຄັ້ງນີ້. ຂໍສະແດງຄວາມເສຍໃຈນຳໝູ່ຄູ່ຫຼາຍໆເຮີ້ຍເນາະ. ເອົາ ກ່ອນອື່ນພີ່ນ້ອງ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນເນາະ ພົບເຈີກັນ. ໄປ ພໍດີທາງບ່າວຕູນກໍຊິໄດ້ເອົາອັນນີ້ໄປໃຫ້ເພິ່ນກ່ອນ ໄຟໂຊລາເຊວ ໃຫ້ທາງແມ່ຕູ້ກ່ອນພີ່ນ້ອງເອີຍ. ມື້ງາມຍາມດີ ພັດຊິວ່າຈັ່ງໃດ ພ້ອມກັບຄວາມສູນເສຍທາງຄອບຄົວບ່າວຈັນເພິ່ນ ເສຍເສົາຫຼັກໄປລະ. ເຮັດຫຍັງຕູ້? ເຮັດຫຍັງ? ນອນຢູ່ພັກຜ່ອນ. ຄືມີແຕ່ໝາແມ່ລູກອ່ອນແທ້ບາດນີ້ ມັນຊິບໍ່ຄົບເຮົາບໍ່ຕູ້? ບໍ່ ບໍ່ຄົບບໍ່? ຢ້ານໄດ໋ເຮົາກໍໄດ້ເນາະ. ໂອ້ຍ ສຳບາຍດີເດີ. ຄ້ຽວເຮັດຫຍັງເດ ຂະໝາກນະ? ຄ້ຽວໝາກ ຄ້ຽວເຮັດຫຍັງ? ຄ້ຽວຊື່ໆ. ສຳບາຍດີ. ນີ້ລາວກໍພໍໄດ້ນອນເນາະ ຢູ່ໝ່ອງຕອກນີ້ກໍໄດ້. ໄຄຢູ່ເດ້ເນາະ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບປາ. ກິນເຂົ້າກັບປາ. ແລ້ວລະບໍ່ ນານຜັກນັ້ນ? ແລ້ວແລ້ວ. ໃສ? ນັ້ນແຫຼະ. ນີ້ແລ້ວແລ້ວນະ. ໃຊ່ ອັນຄືບໍ່ທັນໄດ້ເຮັດຮົ້ວເຮັດຫຍັງ ໄດ້ຂຸດຕະຫຼັກມັນຊື່ໆ. ຂຸດຕະຫຼັກມັນຍັງໃສ່ຮົ້ວ. ເຮັດໃຫ້ມັນແລ້ວຈັບເຈືອເດີ. ເຮົາບໍ່ລືມຄຳໝັ້ນສັນຍາ ຊິຊື້ນາຍຜັກມາໃຫ້ ໃຫ້ເຈົ້າແລ້ວຄັກໆກ່ອນເດີ. ບໍ່ໄດ້ໄປທາງໃດມື້ນີ້ເນາະ? ບໍ່ໄດ້ໄປທາງໃດມື້ນີ້? ຂຶ້ນແຕ່ຫ້ວຍແລ້ວກໍໄປເອົາຂີ້ເຖົ້າແລ້ວກໍມາ. ຂຶ້ນແຕ່ຫ້ວຍ. ໄປເອົາຫຍັງນະ? ໄປເອົາເທົາ. ໄປເອົາຂີ້ເທົາ. ເອົາ ມາ ບັດນີ້ເຮົາຂຶ້ນມາແລ້ວກໍພໍດີຊິໄດ້ນຳແສງສະຫວ່າງມາໃຫ້ກັບທາງແມ່ຕູ້ກ່ອນ. ໄຟໂຊລາເຊວ. ໄຟແສງອາທິດນີ້. ແມ່ນ ແມ່ນ. ແມ່ນບໍ່? ແມ່ນຢູ່ບໍ່ນີ້? ແມ່ນ. ໄຟໃຫຍ່ອີກບໍ່? ຮະ? ໄຟໃຫຍ່ບໍ່? ໃຫຍ່ຫັ້ນແຫຼະ. ໄປ ຂຶ້ນໄປເບິ່ງໄປ. ໄປ ຂຶ້ນໄປເບິ່ງຢູ່ເທິງພຸ້ນໄປ. ປະກອບໃຫ້ລາວກ່ອນພີ່ນ້ອງເອີຍ. ປະກອບເອົາໄວ້ໃຫ້ ໃຫ້ປະກອບໄວ້ໃຫ້ເລີຍ. ເນາະ. ແມ່ນບໍ່ແມ່ເພິ່ນນີ້? ມາແລ້ວເດີພີ່ນ້ອງ ຊິວ່າແນວໃດ? ໄປ ຂຶ້ນມາ ມາກັບນ້ອງຄຳ ພອນຄຳ ເປັນນຳກັນພີ່ນ້ອງເອີຍ. ໂອເຄ ມາ ພໍດີເບິ່ງ ປະກອບເປັນຢູ່ບໍ່ນີ້? ບໍ່ແລ້ວເນາະ ໄປ ປະກອບບໍ່ເປັນເນາະ. ຢ້ານວ່າປະກອບເປັນ ແຕ່ເຮົາຊິບໍ່ປະກອບໃຫ້ ກັບປະກອບເປັນ. ໄດ້ຫຼອດດຽວພີ່ນ້ອງ ພໍດີທາງ ຕັ້ງໄວ້ກໍໄດ້ເດີນ້ອງເດີ ສູດຂາມັນລົງແລ້ວຕັ້ງເອົາ ສະຕັອບກ່ອນແລ້ວຕັ້ງເອົາ. ໂອເຄ ມາ ນັ່ງນີ້ແຫຼະ ນັ່ງໂລດ. ນັ່ງນີ້ ນັ່ງນີ້ ນັ່ງນີ້ກໍໄດ້. ດຽວມັນບໍ່ເຫັນກ້ອງເຮົາ. ໂອ້ ນັ່ງເບິ່ງກ້ອງທາງນີ້. ແນວມັນແຫຼະເຮີ້ຍເນາະ. ແນວມັນແຫຼະ. ສະບາຍດີລະ. ໂດຍ ເອົາ ດຽວບ່າວຕູນເບິ່ງກ່ອນພີ່ນ້ອງເອີຍ. ຊື້ນີ້ກະຫຼອດໜຶ່ງ 650,000 ພີ່ນ້ອງເອີຍ. ນີ້ ອາດຊິບໍ່ເຫັນນັ້ນແຫຼະ 600,000 ດຽວບ່າວຕູນຊິໃຫ້ເບິ່ງໃກ້ໆ 650,000 ກີບ. ທີແລກທາງບ່າວຕູນວ່າຈະເອົາໃຫ້ສອງຫຼອດ ພັດ ແລ້ວກໍວ່າຊິຊື້ເຂົ້າໃຫ້ ແລະ ບໍ່ແມ່ນພີ່ນ້ອງ ບ່າວຕູນເວົ້າຜິດ. ທີແລກວ່າຈະເອົາໃຫ້ສອງຫຼອດ ແລ້ວບັດນີ້ທາງບ່າວຕູນກໍເລີຍມາຄິດເບິ່ງ ທາງແມ່ຕູ້ກໍວ່າບໍ່ມີເຂົ້າກິນນຳແດ່ ທາງບ່າວຕູນກໍເລີຍວ່າຊິແບ່ງເງິນ 950,000. ພໍດີທາງບ່າວຕູນນີ້ແຫຼະ ເອົາເງິນທາງພໍ່ອຳພອນກັບແມ່ຕິກອອກລູກຕິ່ງ ຊື້ລູກຕິ່ງໃຫ້ ທີ່ວ່າຜູ້ໃຫຍ່ໃຈດີທາງບ່າວໄລ ທີ່ຮ່ວມສົມທົບເຮືອນແມ່ຕູ້ນີ້ແຫຼະພີ່ນ້ອງ. ທາງບ່າວຕູນກໍໄດ້ເອົາເງິນພໍ່ລາວອອກມາຊື້ລູກຕິ່ງ ແລ້ວບັດນີ້ແຫຼະ ທາງບ່າວໄລເພິ່ນກໍຍັງບໍ່ທັນໄດ້ຊື້ເຂົ້າມາໃຫ້ຢູ່. ທາງບ່າວຕູນກໍໄດ້ຄິດວ່າຈະເອົາເຂົ້າມາໃຫ້ ເຫຼືອຈາກຊື້ໂຕນີ້ 650,000 ຍັງເຫຼືອຢູ່ 300,000 ແລ້ວບັດນີ້ ທາງບ່າວຕູນກໍເລີຍຄິດໄລ່ພີ່ນ້ອງ ຄິດຊ້ອນຫົວເມືອ ຂໍໂທດຂໍອະໄພນຳຫຼາຍໆ. ຄ່າໄຟທີ່ຕໍ່ເຮັດເຮືອນແມ່ຕູ້ນີ້ ຄ່າໄຟຍັງບໍ່ທັນໃຫ້ລາວຊ້ຳພີ່ນ້ອງເອີຍ. ທາງບ່າວຕູນກໍລືມ ລືມຄັກລືມແນ່ອີ່ຫຼີ ແຕ່ບ່າວຕູນຈ່າຍໄປກ່ອນໜ້ານັ້ນແຫຼະເນາະ ຈັກແສນບຸຕອນນະ 200,000 ບໍ່ 200,000 ຫຼື 300,000 ປະມານນີ້ແຫຼະ ຖ້າບ່າວຕູນຈຳບໍ່ຜິດ. ແລ້ວເພາະສະນັ້ນແລ້ວ ທາງບ່າວຕູນນະຊິເອົາເງິນເຫຼືອຈາກຊື້ໄຟໂຊລາເຊວນີ້ ຊິເອົາໄປໃຫ້ຄ່າໄຟບາດນີ້ພີ່ນ້ອງເອີຍ. ທີແລກບ່າວຕູນວ່າຊິຊື້ໄຟໂຊລາເຊວ ແລ້ວພ້ອມກັບເຂົ້າ ຈຳນວນເງິນທີ່ເຫຼືອນັ້ນແຫຼະເນາະ. ຕອນນັ້ນທັງພໍ່ກັບແມ່ລາວແຍກເງິນໄວ້ໃຫ້ແລ້ວລະ ແຕ່ ແລ້ວບັດນີ້ທັງພໍ່ກັບແມ່ລາວໂທບອກວ່າໃຫ້ແບ່ງເງິນທັງພໍ່ກັບແມ່ເຈົ້ານຳແດ່ ແລ້ວລືມໃນສ່ວນຄ່າໄຟພີ່ນ້ອງເນາະ. ເອົາ ກໍບໍ່ເປັນຫຍັງ ມີແຕ່ວ່າທາງບ່າວຕູນຊື້ເອົາໂຕນີ້ ໄດ້ແສງສະຫວ່າງໃຫ້. ຖາມແດ່ເດ້ ເຊົ້ານີ້ ເຊົ້ານີ້ ໂດຍ ແມ່ຕູ້ນັ້ນບໍ່? ໂດຍ ແມ່ຕູ້ອັນຕໍ່ໄຟຫັ້ນບໍ່? ລາວມາຖາມເອື້ອຍກຶເພິ່ນ ຖາມນຳກຶນະ. ໂດຍ ໃຊ່ ຜູ້ກໍຂໍຕໍ່ໄຟນຳ ຊື່ຫຍັງກໍວ່າຕູນລາວ ຢາກໄດ້ເງິນ ລາວ ໂອ້ ຂໍໂທດຂໍອະໄພຫຼາຍໆເດີຕູ້ເດີ. ເອົາ ດຽວທາງບ່າວຕູນຊິ ຍັງເຫຼືອຢູ່ 300,000 ບາດນີ້ພີ່ນ້ອງເອີຍ. ເພາະວ່າຊື້ໂຕນີ້ 650,000 ຫົກ ເຈັດ ແປດ ເກົ້າ 950,000 ໄດ້ທັງເບິດຫັ້ນນະ. ເບິ່ງ ບ່າວຕູນຊິເບິ່ງໃຫ້ກ່ອນ. ນີ້ເດ້ຕູ້ເອີຍ ບາດນີ້ 300 ວັດ ນີ້ 300 ວັດພີ່ນ້ອງເອີຍ. ພ້ອມກັບສາຍມານຳ. ໂຕນີ້ຕາກແດດເດ້ຕູ້ເອີຍ ໂຕນີ້ນະ. ຕາກແດດເດ້ໂຕນີ້ເດີ ເປັນແສງອາທິດເດີ. ເບິ່ງ ເຮົາຊິປະກອບໃຫ້ ໄວ້ໃຫ້ເຈົ້າກ່ອນເດີ ຈັກໜ້ອຍ. ຕ້ອງປົດຢູ່ໃສເນາະໂຕນີ້. ຂໍອະນຸຍາດ. ໂຕນີ້ນີ້ຊິເປັນລະບົບສຽບສາກໂທລະສັບ ນີ້ ປລັກໄຟ ແບັດນັ້ນ ພວກໂຄມນະຕຸ ໂຄມສອງຫົວນະ. ນີ້ ພວກນີ້ເປັນສາຍເພິ່ນນີ້ ໂຕນີ້ນະ ຕໍ່ໃສ່ກັບໂຕນີ້ນີ້. ເບິ່ງ ເອົາປະກອບໃສ່ໂຕນີ້ກ່ອນ. ຫ້ອຍໃຊ້ຄຳຕົວະ ປະໃຊ້ຕົວະ ວ່າ ນຖືກແດດ. ໝ່ອງມັນຊິແດດນີ້ແຫຼະເນາະ. ຮັບແສງອາທິດນະ. ນັອດຕົວນີ້ຈັບພວກຂາຕົວນີ້ ສົມມຸດວ່າຢ່ອນຕັ້ງຕ່າງຫາກ. ນີ້ ປະກອບເປັນບໍ່ຕຸ? ຫຶ? ປະກອບໃຫ້ເບິ່ງກ່ອນ. ໃຫ້ເຮົາເຮັດເບິ່ງກ່ອນ. ຈັ່ງຊິເປັນຕິ. ເຂົ້ານີ້ກໍຍາກ ຍາກເດ້. ນ້ອງອ້າຍກໍຈັບໃຫ້. ຫຶ? ໄດ້ຢູ່. ດຽວ ມັນອັນນີ້ນະ ມັນເປັນແປະ ອັນທາງໃນມັນເຂົາເຈາະອັນນັ້ນບໍ່ໄດ້. ໂອເຄ ໄດ້ລະ. ສະບາຍຢູ່ນະ. ຫຶ? ວ່າສະບາຍຢູ່. ສະບາຍຢູ່. ໃຫ້ປະກອບເປັນບໍ່ຕຸ? ເປັນ ບໍ່ ແຄ່ນັ້ນ. ຮະ? ເປັນ ບໍ່ ເປັນຢູ່ບໍ່? ເປັນໄດເອີຍ ຄານໃໝ່ ເຮືອນຄາໃໝ່ ໂອເຄຢູ່ບໍ່ລູກຄ້າ? ໂດຍ. ວັນແລກ ມື້ງາມຍາມດີເດ້ພີ່ນ້ອງເອີຍ ເປີດຮ້ານຄ້າໃໝ່ນ້ອງກຶເພິ່ນ. ແມ່ຕູ້ໄດ້ໄປເຫັນຢູ່ ໄດ້ໄປຊື້ຢູ່ບໍ່? ໂອ້ຍ ໄປເບິ່ງໂລດຮ້ານຄ້າອາແກັດນະ ເປີດຮ້ານຄ້າໃໝ່ແລ້ວໃດ໋. ນ້ຳຕຸ ຮຸ່ງມາບໂລດ. ແບບນີ້ຮະ ແນວມັນແຫຼະ. ມັນຄືເປັນລາຍສີໄອ້ ຮະ? ຄືເປັນລາຍສີແທ້ຕິເຮີ້ຍ. ຈັ່ງວ່ານີ້ແຫຼະ ລຸ້ນໃໝ່ວ່າຈັກ. ຕົວນີ້ແມ່ນສຽບຕົວນີ້ ພວກສາກໂຄມນີ້ ຕົວນີ້. ນີ້ ສຽບເຂົ້ານີ້. ພໍດີໃຫ້ລະສາກໂຄມ. ສາກໂຄມສາກຫຍັງໜ້າຕູ້ນີ້. ນີ້ ໂຄມເຈົ້າ ອັນນີ້ສາກໂທລະສັບກໍໄດ້ນີ້. ພວກນີ້ຄັນມີໂທລະສັບ ເກັບໄວ້ໃຫ້ເດີ. ຢ່າມອນເດ້ ລະຊິເປັນ. ໂອ້ ຄັກບໍ່ຕຸ? ຄັກ ຄັກເນາະ. ພຸ້ນແລ້ວ. ຮຸ່ງເນາະ. ຮຸ່ງ. ຮຽບຮ້ອຍພີ່ນ້ອງເອີຍ. ຕູ້ ກົດເບິ່ງດູປຸ່ມນີ້ ປຸ່ມນີ້ ສອງປຸ່ມນີ້. ກົດນີ້ ກົດໃສ່ນີ້ ປັບ. ປຸ່ມເປີດແນວນັ້ນເດີ. ພໍແລ້ວ ຕົວນັ້ນມັນຕິດແລ້ວ ປິດເບິ່ງບາດນີ້ ອັນນັ້ນເດ້. ໃສ່ໄມ້ ໄມ້ປຸ່ມນີ້. ເຈົ້າຈະກໍມາປັດໃນເດີ ແບບນີ້ ເຈົ້າແບບນີ້ ຟັງໄມ້ເອົາແບບນີ້. ໃຫ້ນ້ອງເພິ່ນບອກກ່ອນພີ່ນ້ອງເອີຍ. ໃສ ມາປິດ ອັນນີ້ມາປັດນີ້ ນີ້ ມາປັດ ປັດຈະອຳເລີ ແລ້ວມາຈະໂດຍແມ່. ຍາມກິນເຂົ້າຊ່ວງແລງເນາະ. ໂດຍ. ຫັ້ນເດ້. ເຈົ້າ ອັນໃດ ອັນໃດເປີດ ອັນໃດປິດ. ແມ່ນ. ແມ່ດາອາດາ ແມ່ດາອານີ້ ເຈົ້າ ມັນຈະ ຕົວນີ້ເຈົ້າເພິ່ນຊິຕັ້ງອັດຕະໂນມັດໄວ້ໃຫ້ຢູ່ຈັກພີ່ນ້ອງ ຊ່ວງ 6 ໂມງແລງ. ຮອດເວລາແລ້ວມັນເປີດ ຄ້າຍໆກັບເພື່ອນຕົວນັ້ນແຫຼະນະ. ແຕ່ວ່າເຮົາຢາກອັນນີ້ກໍແມ່ນມັນເປີດເອົາ. ໄວ້ໃສຕູ້? ໄວ້ນີ້ແຫຼະ. ບໍ່ເລ ຫ້ອຍໄວ້ ມັນຈຶ່ງຈະໄດ້ເຫັນຮຸ່ງເຈົ້າ. ຫ້ອຍໄວ້. ແຕ່ວ່າສາຍບາດນີ້ເນາະ ບໍ່ຮູ້ວ່າຊິຍາວສ່ຳໃດ ສາຍມັນນີ້. ອັນນີ້ແມ່ສາກເດີ. ອັນນີ້ວາງທາງເທິງນີ້. ຮະ? ວາງທາງໃນກໍ ທາງນອກກໍຢ້ານມັນຕົກ. ໄວ້ທາງໃນນີ້. ທາງໃນບໍ່? ບໍ່ ກໍຂ້າງນີ້ ໄວ້ຂ້າງນີ້ ທາງເໜືອນີ້. ດຽວເຮົາປົດອັນນີ້ອອກໃຫ້ກ່ອນ. ໄວ້ທາງເສົາເໜືອນີ້ກໍໄດ້. ມັນບໍ່ມີຕະປູເນາະ. ມີບໍ່ຕະປູຄ້ອນມາຕອກໄປ? ເຮັດຄືປົດແໜ້ນແທ້. ທຳເບັດໄດ້. ຫຶ? ເບັດ. ນີ້ເນາະ ເຮົາກໍເຮັດຕົກອົກຕົກໃຈ. ແຕ່ວ່າສາຍມັນບາດນີ້ເນາະ ໄປຮອດໃສເດ້ສາຍມັນ? ມັນຈັ່ງວ່າ ສອດມາພີ້ກໍໄດ້ນະ. ໄປ ອຶບ ວັດເບິ່ງດູ ສົມມຸດວ່າເອົາຫຼອດເຂົ້າໃນນະ. ເບິ່ງ ອ້າຍຊິມັນເບິ່ງໃຫ້ ບ່າວຕູນຊິເບິ່ງອັນນີ້ກ່ອນພີ່ນ້ອງເອີຍ. ດຶງສາຍເຂົ້າໃນໂຕນະ. ເບິ່ງດູ. ສາຍມັນກໍບໍ່ໄດ້ຍາວປານໃດເດ້ພີ່ນ້ອງ ນີ້ວ່າໄດ້ໃດ ຫາໝ່ອງຫ້ອຍນີ້ແຫຼະບາດນີ້ເນາະ. ຈັ່ງວ່າຕ້ອງອາໄສຕາກແດດເດ້ນີ້. ເບິ່ງ ບ່າວຕູນຫາໝ່ອງໃຫ້ແມ່ຕູ້ລາວກ່ອນພີ່ນ້ອງ. ຕູ້ ສະບາຍດີເດີຕູ້ເດີ. ສະບາຍດີ. ພໍດີວ່າເຮົາຊື້ໄຟໂຊລາເຊວມາໃຫ້ທາງແມ່ຕູ້ເພິ່ນ ເຮົາກໍຍັງວ່າເຮົາຊິຕິດໝ່ອງໃດດີ ເຮົາວ່າ ລະຫວ່າງໃນນີ້ມັນກໍຊິຮຸ່ງແຕ່ໂຕໃນນີ້ ແຕ່ວ່າຕິດຢູ່ນອກນີ້ມັນຊິໄດ້ສາດເຂົ້າໄປຮຸ່ງທັງນອກແລະໃນ. ໄດ້ຕິດ ເນາະ. ເຈົ້າວ່າເຫັນດີນຳເຮົາບໍ່? ເຫັນດີ ເນາະ. ເອົາໝ່ອງຫຼອດດຽວສ່ອງເຂົ້າໄປໃນໂລດເນາະ ກິນເຂົ້າກິນນ້ຳກາງຄືນກໍແມ່ນຢູ່ນີ້ເນາະ. ໂດຍ. ເພາະ ຢ່າເອົາເບິ່ງນີ້ ເພາະວ່າເຮົາໄວ້ໃນແລ້ວ ບັດນີ້ໝ່ອງແຜ່ນສາກມັນນະ ເຮົາຢາກປະໄວ້ແຖວນີ້ ຢ້ານມັນສາຍມັນບໍ່ເຖິງ ແຖວນີ້ເນາະ. ແມ່ນ ນີ້ແຜ່ນມັນນີ້ ກໍຊິວ່ານະ. ອໍ ນີ້ ນີ້ກໍໄດ້. ເຈົ້າຄິດວ່າໝ່ອງໃດເໝາະ? ເຮົາອາດຊິຫັນເຂົ້າຈັ່ງຊີ້ແຫຼະ. ແມ່ນ ຫຼືວ່າຊິເອົາໝ່ອງນີ້ບໍ່? ເອົານີ້ເລີຍບໍ່? ເອົານັ້ນກໍໄດ້ ເນາະ. ຮຸ່ງສາດເຂົ້າຮອດໃນພຸ້ນເນາະ. ມັດໃຫ້ເຮົານີ້ກວ່າສະຕຸ. ເອົາ ເອົາເຫຼັກອັນນີ້ບໍ່? ເຫຼັກກໍໄດ້ ເຊືອກກໍໄດ້. ເອົາເຊືອກອັນແລ້ວ ເຊືອກເນາະ. ເຊືອກໂຕໃຫຍ່ໆກ່ອນ. ພໍດີມັນນັ້ນພີ່ນ້ອງເອີຍ ຫຼອດ ພັບເຄິ່ງເອົາກໍໄດ້ນີ້ກະ ເອົາຫຼອດດຽວສ່ອງທາງນອກ ສ່ອງເຂົ້າຮອດທາງໃນພຸ້ນນະ. ນີ້ ຈະໄດ້ຮຸ່ງແລ້ວບາດນີ້ຕູ້ເອີຍ. ກິນເຂົ້າກິນນ້ຳຍາມກາງຄ່ຳກາງຄືນ. ນີ້ ເບິ່ງ ຂໍອະນຸຍາດເດີ. ຄືຈັ່ງວ່າ ຂຶ້ນທາງນີ້ຂາສັ່ນແທ້ບາດນີ້. ຮະ? ໂອ້ຍ ເບິ່ງເລັງໃຫ້ມັນຕົງກັບອັນນັ້ນລາວກ່ອນພີ່ນ້ອງເອີຍ ມັນຕົງກັບອັນບ່ອນນອນລາວກ່ອນ. ເນາະຕູ້ເນາະ. ນີ້ເນາະ ເອົາສາຍຕົວນີ້ກໍໄດ້ ເໝາະແລ້ວເນາະ ເຮົາວ່າ. ນີ້ ສີນັ້ນຫັກເອົາລົງ ນີ້ນະ. ນີ້ເຂົ້າຫ້ອມອັນນີ້ພໍດີ. ໂອ້ຍ ເໝາະເຈາະ ນີ້ ສາດເຂົ້າໄປຮຸ່ງເບິດເລີຍ ນອກແລະໃນ. ແຕ່ວ່າໝ່ອງວາງເດ້ ເຈົ້າຕູ້ ວາງອັນນີ້ເດ້ຊະ ວາງອັນແຜ່ນມັນນີ້ ງັດເອົາບາດແຫຼະ. ເວລາເຮົາບໍ່ມັກອັນນັ້ນກໍງັດຂຶ້ນມາ ແຕ່ວ່າມັນໂໝບໄດ້ກະ ຍໍມື້ເຊົ້ານີ້ບໍ່ ເຮືອນເຈົ້າກະ? ແຕ່ວານນີ້. ເອີ ແຕ່ມື້ວານນີ້ ຕອກໃສ່ແປ້ນ ແປ້ນຍັງບໍ່ພໍ. ເອີ ໃສ່ມາ ເຊືອກເຂັນນັ້ນດ້ວຍບໍ່? ເອົາ. ໂອ້ ໃຫຍ່ອີ່ຫຼີນີ້ ໃຫຍ່ ເນາະ. ເອົາລວດ ມັດຕົວນີ້ດິ ເອົາລວດກໍໄດ້ນະຕຸ ມາ ລວດນະ ໄມ້ເຮົາ. ໂອເຄ ຕັ້ງໄປເຖາະ ໄປຕັ້ງ ໄປຕັ້ງ ໄປຢູ່ແມ່ຕັ້ງກັບບ່ອນຕະປູ. ແໜ້ນເນາະ ແໜ້ນອອກເລີຍ ແໜ້ນແລ້ວ ລວດຈ່ອງເຂົ້າໄປກໍໂອເຄລະ. ໂອເຄ. ນີ້ເຊືອກນ້ອຍກໍມາມັດໃນຕົວນີ້ອັນໜຶ່ງ ໃຫ້ມັນແໜ້ນອີກ. ຕັດຕົວນີ້ແລ້ວນະ. ຮະ? ຕັດອັນນີ້ນະ. ຕັດເລີຍບໍ່ຕຸ? ຕັດເລີຍ. ຕັດກໍຕັດ ໃສ່ຕັດ ແລະ ທີຢ່າງເອົາ ບໍ່ຍາວປານໃດກໍໄດ້ດອກ ມັນພໍໄດ້ເຫັນຢູ່ນີ້. ເອີ ໂອ້ຍ ໂອເຄ ຈັກອັນໃດອັນສັ້ນເພິ່ນ ຈັກອັນໃດອັນທາງອັນນັ້ນຄົມເພິ່ນຕິຕຸ ທາງດຽວກັນເລີຍບໍ່? ບໍ່ ມັນບ້ຽວ. ໂອເຄ ບາດນີ້ ເວລາມັນກົ້ມລົງຫຼາຍກໍວ່ານັ້ນກໍງັດຂຶ້ນນີ້. ຕູ້ ພໍ່ຕູ້ລາວຮູ້ຢູ່ດອກ. ເອີ ມີແຕ່ວ່າຫາໝ່ອງວາງບາດນີ້ຕູ້ເອີຍ. ເຮົາຊິວາງໃສ ໂຕນີ້ ແຜ່ນມັນນີ້ ເອົາໝ່ອງໃດດີເຈົ້າວ່າ? ຫຼັງຄາເຮົາກໍຂຶ້ນບໍ່ໄດ້ຊ້ຳ. ບໍ່ໄດ້ແລ້ວ ມັນຍາກ ເນາະ. ນີ້ແຫຼະ ຈັ່ງວ່າຍາກໝ່ອງນີ້ແຫຼະພີ່ນ້ອງເອີຍ. ຊິເອົາໝ່ອງໃດດີບາດນີ້? ເອົາຢູ່ໃນນີ້ໄດ້ບໍ່? ຮະ? ມັນຊິຖືກແດດບໍ່ຕຸ? ຮະ? ມັນຊິຖືກແດດຢູ່ບໍ່ລະ? ຢາກໃຫ້ມັນຖືກແດດເລີຍນີ້ເດ້. ໝ່ອງນີ້ກໍໄດ້ ແຕ່ວ່າມັດນີ້ ແສງອາທິດມັນຊິສ່ອງຢູ່ບໍ່ບາດນີ້? ສ່ອງເນາະ ມື້ນີ້ຫັ້ນບໍ່ແດດ ແດດມາແລ້ວມັນສ່ອງໂລດນີ້. ນີ້ໝ່ອງນີ້ມັນແດດໜ້ອຍໆ. ແດດບໍ່? ໂອ້ຍ ຮ້ອຍເລີຍແມ່ນບໍ່ຕຸ? ໂອ້ ຄັນມັນບໍ່ອັນນັ້ນແລ້ວ ຂ້ອຍຊິຂຶ້ນເອງບາດນັ້ນ. ບາດແລ້ວປະຕູເຈົ້າຈັດແຈງອີກເດີ ສະຕູເດີ. ເອີ ບາດນັ້ນຄັນອັນນັ້ນກໍຂ້ອຍຊິຂຶ້ນຢູ່ພຸ້ນ. ໂອເຄ ນີ້ມັດໃສ່ຕົວນີ້. ເອົາໝ່ອງນີ້ເດ້ເນາະ. ເອີ ໝ່ອງເບື້ອງນີ້ ໂອ້ຍ ໄດ້ອັນນີ້ກໍໄດ້. ຄຳວ່າມາທາງພີ້ນະ ແດດສ່ອງຄືວ່າຫັ້ນແຫຼະ. ມັນສ່ອງແລ້ວ ແດດແບບນີ້ ນີ້ເນາະ ອັນນີ້ກໍ ເອີ ແບບນັ້ນ ເຫັນເນາະຕຸເນາະ. ໄດ້ ຊັ້ນ ມັນ ບໍ່ນັ້ນກໍຂຶ້ນ ເຂົາວ່າໄດ້ຢູ່ເທິງນັ້ນຄັກຕົວ ບໍ່ຈະເອົາໄມ້ອັນ ແລ້ວຍໍເຂົາຂຶ້ນຢູ່ນອນ ໂດຍ. ອັນໃດກໍ ຊ່ອງຢູ່ຄຳນີ້ເນາະ ນີ້ເນາະ ພໍໄດ້ເຮັດແດດ ມັນຊ່ອງເຂົ້ານີ້ເນາະ ຊິນອນຊີ້ກໍໄດ້ເດ້ພີ່ນ້ອງ. ປັດໃຫ້ລາວກ່ອນ ຊິວ່າແນວໃດເນາະ. ເອົາເດີຕູ້ເດີ ລະຫວ່າງນອນກັບມື້ນີ້ນີ້ ໄດ້ຕູ້ດີກວ່າຕົວະ. ໄດ້ ຖ້າວ່ານອນແນວນີ້ ເອົາ ແບບໃດກໍໄດ້ ຮະ ແບບນັ້ນກໍໄດ້ ແຕ່ວ່ານີ້ມັນກໍບໍ່ຖືກແສງແດດເດ້ເນາະ ຖ້າວ່ານອນເນາະ. ເອົານີ້ຕູ້ເນາະ ມັດຈຳເຮົານີ້ຕູ້ ຫານີ້ເດີ ໂອເຄ ດຽວເຮົາມັດໄວ້ໃຫ້ ມັດໃຫ້ຢູ່ກ່ອນເນາະ. ແບບນັ້ນກໍໄດ້. ຈົກໄປໄດ້ເຮົາກະ ຖ້າວ່າມັນບໍ່ກຸ້ມຫຼືຈັ່ງໃດກະ ເວລາວ່າງໆກໍປະຕູເອົາຂຶ້ນເດີຕູ້ເດີ. ໄດ້. ນີ້ ບໍ່ໄດ້ຊ່ອງນີ້ ແລ້ວກໍມັນຊ່ອງນັ້ນແຫຼະ ນີ້. ຕູ້ຕໍ່ເປັນບໍ່ຕູ້? ຕໍ່ຊິດູ ຕໍ່ ກັບຫຼອດໄຟນະ. ບໍ່ແມ່ນນະ. ຮະ? ບໍ່ແມ່ນ ເປັນ ຫັນຈະໂລດ ມີປອກມັນຢູ່. ສາຍມັນກະສັ່ນນຳແດ່ ກໍຊິວ່າ ສອດພີ້ກ່ອນປະຕູ ເບິ່ງເຮົາສອດພີ້ກ່ອນໃຫ້ມາ. ສອດ ອຶບ ໂອ້ ເອົາຂຶ້ນເທິງກ່ຽວໂລດໄປຕົວ. ໂອເຄ. ໃສ່ມັນຖືກແສງແດດ ໄດ້ບໍ່? ໄດ້ບໍ່? ອ້າວ ຕັງ ໂຕນີ້ນີ້ຊິເປັນໂຕສາກ ສາກໂຄມ ສາກໂທລະສັບເດີຕູ້ເດີ ໂຕນີ້ເດີ ນີ້ ໂຕຊີວິກໂຕນີ້ ໄດ້ທັງໝົດ ໄດ້ ໝໍ້ໄຟມາຫັ້ນ ມາສາກໂລດໂຕນີ້ນະ. ໄດ້ໂຕນີ້ ອຶບ ນີ້. ໂຕະ ຣີໂມດລອງເບິ່ງດູ ຣີໂມດເດ້ ຢູ່ໃສ ເປີດເບິ່ງດູ ປັບ ໂອເຄ ປັດ ປິດ ຄັກແລ້ວບາດນີ້. ຕົວໄນເບກບໍ່? ເບກອະໄລແມ່ນັ້ນເດີ ບໍ່ຕ້ອງ ເສຍບັດເດ້ ບໍ່ຕ້ອງງານຜິດເດ້ພີ່ນ້ອງເອີຍ ກະຢ່າມັນ ໄປຫັນຜິດທາງເລີຍເດ້ນີ້ ໄປຫັນຜິດທາງເລີຍ. ຢ່າມັນລັອກເອົາພື້ນວ່າ ແຕ່ຕີຊິເອົາຕົວນີ້ຂຶ້ນ ເອົາຕົວນີ້ຂຶ້ນ ເອົາຕົວນີ້ລົງວ່າ. ຫັນຫົວມັນຂຶ້ນເທິງພຸ້ນ. ຫາກຢ່າມັນ ມັນກໍຮຸ່ງຢູ່. ເອົາໃໝ່ ເຫຼືອຊ່ຳນີ້ກໍພໍ. ບໍ່ ເພິ່ນຊິຖາມຫາຜູ້ມັດນັ້ນແຫຼະຕູ້ເອີຍ. ມັດໄມ້ຫັ້ນນະ ເນາະ. ໂອ້ ຕາຍບໍ່ຄັກເດ້. ປາດໂທ້ ມັດໄຟໂຊລາເຊວຊ່າງ ຄືຈັ່ງວ່າກັບຫົວກັບຫາງວ່າແຫຼະ. ເອົາໄປຖາມມັນນະວ່າ ຢອກຫົວໜ້າເພິ່ນເອງເດ້. ບໍ່ໄດ້ເດີຕູ້ເນາະ. ຢາກອາຍເດ້ ເຮົາກໍໄດ້. ປ່ຽນໃໝ່ກ່ອນ. ລືມໄປ. ລືມເບິ່ງ. ເຮັດຕົວເດີ ນີ້ແທ້ຈິງມັນນະ ແນວນີ້. ຈັບເດີ ດຽວເຮົາຫັນອັນນີ້ອອກ. ເອົາ ຈັບ. ດຽວແປັບໜຶ່ງ ຕໍ່ນີ້ຍັງຜິດເລີຍ. ຮ້ອນເນາະ. ໂອເຄ ມາ ບັດນີ້ງັດມັນຂຶ້ນມາ. ໂອ້ຍ ແບບຕັນຮ້ອຍ. ເສຍໜ້າໄປນຳເດີ ເປັດ. ຢ່າລັອກ ຢ່າລັອກ ເຮົາຖອດສາຍມັນອອກແລ້ວມັນຮຸ່ງເມື່ອກີ້ນີ້. ໂອເຄ ບັດນີ້ຕູ້ ນີ້ໄດ້ລະບັດນີ້. ແນວມັດອີກກ່ອນ. ປາດ ຮ້ອນພີ່ນ້ອງເອີຍ. ໄດ້ບໍ່ຊ່ອງຮອບ? ໄດ້ຢູ່. ແລ້ວເອົາຮອບດຽວຫັ້ນກໍພໍແລ້ວ. ຕົວມັດທ້າຍກໍໂອເຄແລ້ວ. ຕູ້ມາ ເຮົາຫານີ້ ເອົາລວດມາໃຫ້ເຮົານີ້ ຕົກເລີຍ. ອາໄສໃຫ້ມັນຮຸ່ງທັງນອກ ແລະ ທັງໃນເດີນະ. ສະບາຍ. ແຕ່ວ່າຊິເອົາໄວ້ແຕ່ທາງໃນ ພັດທາງນອກພັດຢ້ານບໍ່ຮຸ່ງຫັ້ນນະ. ເວລາມັນເປັນເຂົາຫັ້ນ. ແມ່ນ. ຄັນນອນແລ້ວມັນຊິນັ້ນ ພະເຈົ້າມັນກໍປິດເລີຍ. ໂອເຄ. ມັນຍ້ອນແບບນີ້ກໍໄດ້ ຢູ່ຕ່ຳນີ້ກໍໄດ້ ຫາເບັດອັນນີ້ເບັດໂອ້ຍ ເທິງພຸ້ນຕິຕຸ ຍັງເລຕິ. ຄິດຢູ່ແລ້ວ ເຮົາວ່າເຮົາບໍ່ແມ່ນແບບນີ້ດອກ. ຜິດລ້ານແລ້ວວ່າຕິ. ຜິດ ເຮົາເບິ່ງ ເຈົ້າກໍບໍ່ທ້ວງເຮົາແດ່ເນາະ. ບໍ່ໄດ້ທ້ວງໄປຫຍັງ ກໍວ່າ ທ້ວງເຮົານີ້ເອງວ່າ ຢ້ານວ່າມັນບໍ່ຄືກັນ. ບໍ່ແລ້ວ ແນວມັນບໍ່ຖືກກໍທ້ວງໂລດແຫຼະ. ອັນນີ້ເອົາໄວ້ສາກຕົວພຸ້ນ ສາຍມັນ ເອົາມາເບິ່ງດູ ເສື້ອຂຽວໆນະ. ອັນນີ້ຫັ້ນ ແມ່ນ. ນັ້ນແຫຼະ ນີ້ເບິ່ງ ນີ້ ໂຕນີ້ນະ ໂຄມເຈົ້າມີບໍ່ແບບຊີ້? ມີ. ແບບຊີ້ ມີ. ອັນນີ້ສາກໂທລະສັບ ໂຕນີ້ ອັນນີ້ກໍໄອໂຟນ ອັນນີ້ກໍໂທລະສັບ ຂອງມັນຫັ້ນໂຕນີ້ ອັນໂຄມ ທີ່ເຍືອງກັນບໍ່? ເຮົາຊື້ໃຫ້ຕອນນັ້ນມາ ຊື້ໃຫ້ອັນນັ້ນເດ້ ຍັງສາກ ໂອເຄ ແມ່ນສຽບໃສ່ໂຕນີ້ ນີ້ ສຽບແລ້ວກໍສາກ ບັດຍາມເຮົາຊິສາກໄຟນະ ໂຕນີ້ ເຮົາເກັບໄວ້ໃຫ້ຢູ່ນີ້. ກໍ ໄວ້ໃນຖົງຢາງນີ້ ມັນຢາກຊັກ. ບໍ່ແລ້ວກໍເອົາມາຊັກເດີ ທາງປະຕູກໍໄດ້. ຂອງໝໍໄຟມັນ ຮຽບຮ້ອຍບາດນີ້. ຕັ້ງແຕ່ຫົກສາກອັນມັນວ່າແນວໝົດແລ້ວ ມັນຊິໄຕມັນຊິລຸກ. ໂອ້ 300 ວັດພີ່ນ້ອງ. 650,000 ຈາກແສງອາທິດ ໄຟໂຊລາເຊວ ຄັກລະບາດນີ້. ໃສທາງແມ່ຕູ້ເພິ່ນຢູ່ເຮືອນຢູ່ບໍ່ຕູ້? ອັນຜູ້ອັນນີ້ນະ ຜູ້ອັນພໍ່ຕູ້ອັນເຮົາຕໍ່ໄຟນຳນີ້ ພໍດີເຮົາລືມຄັກລືມແນ່ອີ່ຫຼີ. ຢູ່ຫັ້ນເດ້. ໃສ? ແມ່ເຖົ້າຫັ້ນ. ຢາກໃຫ້ມັນເງິນນັ້ນບໍ່? ແມ່ນໆ ເຮົາຊິຈ່າຍຄ່າໄຟລາວນີ້ແຫຼະ. ເທົ່າໃດຊິໃຫ້ ເອົາໄວ້ນຳເຮົານີ້ກໍໄດ້ ເຮົາເອົາໃຫ້ຊະໜ້ອຍ. ຢູ່ ຢູ່ບໍ່? ຢູ່ຫັ້ນ ຫັ້ນບອກວ່າໄປຫາເອງຫັ້ນ ມັນຢູ່ຫັ້ນ ເມຍລາວຫັ້ນ. ລາວລ້ຽງຄວາຍ. ຮະ? ນັ້ນຄືອະໄລ? ເອົາ ມາ ພໍດີດຽວໃຫ້ທາງແມ່ຕູ້ເພິ່ນນັ້ນມາກ່ອນ ມາຮັບບາດດຽວເດີພີ່ນ້ອງເອີຍ. ມາພີ່ຕູ້. ໂອ້ໂຫ ສ່ຳນີ້ກໍເມື່ອຍພີ່ນ້ອງ. ຫ້ອຍໄວ້ກ່ອນ ຕັ້ງໄວ້ກໍໄດ້ລະເອີຍ. ຢ້ານວ່າເມື່ອຍເຈົ້າ. ຕັ້ງລົດ ຕັ້ງກໍໄດ້. ຮອດ ເບິດໄປ 650,000 ພີ່ນ້ອງເອີຍ. ນີ້ 650,000. ດຽວສ່ວນທີ່ເຫຼືອທາງບ່າວຕູນຊິຈ່າຍຄ່າໄຟບາດນີ້. ທີແລກວ່າຊິເອົາສ່ວນທີ່ເຫຼືອຈາກຊື້ນີ້ລົດ ວ່າຊິຊື້ເຂົ້າໃຫ້ລາວ ພັດຄິດຊົນເອົາເມືອ ບ່າວຕູນກໍໄດ້. 950,000 ທັງເບິດນີ້. ຄັກແລ້ວບາດນີ້ເນາະຕູ້ເນາະ. ໃຊ້ຣີໂມດເມື່ອກີ້ນີ້. ໂອ້ຍ. 6 ໂມງແລ້ວມັນກໍທຳງານເອງມັນໂດຍອັດຕະໂນມັດຢູ່. ເກັບໄວ້ດີໆເດີ. ໂອເຄ. ຍາມຄືນກໍເປີດໄວ້ໂລດ. ເຈົ້າກໍປິດປະຕູເຂົ້າໄປແລ້ວນອນຫັ້ນນະ. ໃສ? ມາ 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 ມາຫາເຮົາພີ້ກ່ອນ ມານັ່ງຄຽງຂ້າງເຮົານີ້. ມາພີ້ ເຈົ້ານະ. ມາໂລດນະ. ໄປເອົາແມ່ອີກບໍ່? ເອົາ ກະແນວ ເອົາ ແມ່ກຳລັງອາຍລະຈ່ອຍ. ບໍ່ກ່ຽວ ຈ່ອຍກະຊິເປັນຫຍັງ ລາວກະຈ່ອຍຄືກັນ. ສະບາຍດີເດີ. ສະບາຍດີ ສະບາຍດີ. ດີມີແຮງ ຄືກັນ ຄືກັນ. ໂດຍ. ທາງເຮົາກະລືມ ລືມຄັກລືມແນ່ ຂໍໂທດ ໂດຍ ຂໍອະໄພຫຼາຍໆເດີ. ໂດຍ. ລືມອີ່ຫຼີ ທາງບ່າວຕູນກະໄດ້ ພີ່ນ້ອງເອີຍ ກະເວົ້າຢູ່ວ່າແລ້ວເຮືອນແລ້ວຊານແຫຼະ ຊິໃຫ້ຄ່າໄຟທາງແມ່ຕູ້ເພິ່ນຢູ່ ເພາະວ່າຮອບກ່ອນບ່າວຕູນ ກ່ອນຈະຕໍ່ໄຟນັ້ນກະເອົາເງິນໄປໃຫ້ລາວແລ້ວ 200,000 ບ່າວຕູນເນາະ ສອງຫຼືສາມ ໂດຍ ປະມານນີ້ແຫຼະເນາະ. ແມ່ນ. 200,000 ແລ້ວວັນນີ້ແຫຼະ ພໍດີທາງເຮົາກະ ອັນນີ້ກະຊິໃຫ້ ອັນນີ້ກະແມ່ບໍ່ໄດ້ບັກບໍ່ໄດ້ແບນ ລູກຖານຊ່ຳໃດ. ໂດຍ ເອົາ ບໍ່ເປັນຫຍັງ ນີ້ກະ 300,000 ເດີ ດຽວເຮົາໃຫ້ອັນອີກຮອບເດີ. ນີ້ກະ ໂດຍ ຄືວ່າຄ່າຕໍ່ໄຟ ພີ່ນ້ອງເອີຍ ເຮັດເຮືອນແມ່ຕູ້ເພິ່ນນີ້ແຫຼະ ກະຕໍ່ນຳແມ່ຕູ້ລາວ. ໂດຍ. ຮອບກ່ອນບ່າວຕູນໃຫ້ 200,000 ຮອບສຸດທ້າຍນີ້ບ່າວຕູນ 300,000 ເອົາໃຫ້ທາງແມ່ຕູ້ ເອົາຕູ້. ແມ່ນໆ. ເອົາເດີ ກະເປັນເງິນທາງຜູ້ໃຫຍ່ເພິ່ນນັ້ນແຫຼະ. ເດີ. ສາທຸ ສາທຸ ຄືກັນນັ້ນແຫຼະເນາະ. ໃຫ້ເປັນເຈົ້າເປັນນາຍເດີລູກເດີ. ໂອ້ຍ ສາທຸ ບໍ່ເປັນແຫຼະເຈົ້ານາຍນີ້. ເຈັບຢ່າໄດ້ ໄຂ້ຢ່າມີເດີລູກເດີ. ໂດຍ ໂດຍ ໂດຍ. ມີແຮງ ໃຫ້ປອດໄພ. ໂດຍ ເອົາໄວ້ໃຊ້ໄວ້ສອຍນັ້ນແຫຼະເດີ. ໂດຍ ໂດຍ ໂດຍ. ພໍດີທາງເຮົາຊື້ໄຟໂຊລາເຊວມາໃຫ້ທາງແມ່ຕູ້ເພິ່ນ ເປັນເງິນທາງພໍ່ກັບແມ່ລາວຫັ້ນແຫຼະ ໂດຍ ທີ່ເພິ່ນເຮັດເຮືອນເຮັດຊານໃຫ້ນີ້ ກໍເລີຍວ່າຊື້ໃໝ່ຫຼອດໜຶ່ງມາໃຫ້ເພິ່ນ ພໍໄດ້ສ່ອງຍາມກາງຄືນ ກິນເຂົ້າກິນນ້ຳຊັ້ນດອກວ່າ. ແມ່ນ. ກໍໄດ້ ທາງບ່າວຕູນກໍໄດ້ມອບໃຫ້ເບິດພີ່ນ້ອງເອີຍເນາະ ເຫຼືອຈາກໄຟໂຊລາເຊວ ແລ້ວກະເອົາເງິນໃຫ້ຄ່າໄຟແມ່ຕູ້ລາວເນາະ. ແມ່ນແຫຼະ. ກະທີແລກວ່າຊິເອົາຍອດໂຕນີ້ໄວ້ຊື້ເຂົ້າໃຫ້ລາວອີກແດ່ ບັດຄິດຊວນເມືອບາດນີ້ ລືມໄປວ່າເປັນເງິນອັນຄ່າໄຟແມ່ຕູ້ຊະດອກວ່າ ກໍເລີຍມອບໃຫ້ເພິ່ນ ກໍຖືວ່າຈົບແລ້ວ ແລ້ວຮຽບຮ້ອຍບາດນີ້ພີ່ນ້ອງ. ແລ້ວ. ຈັ່ງໃດກໍຂອບໃຈຫຼາຍໆເດີຕູ້ເດີ ຄ່າຟືນຄ່າໄຟເດີ ແມ່ນ ທີ່ໃຫ້ຄວາມຮ່ວມມືຊົດຊ່ອຍ ໂດຍ ຈົນແລ້ວເຮືອນແມ່ຕູ້ 6 ປີນີ້ກໍໄດ້ເນາະ. ແມ່ນ. ກໍຂອບໃຈຫຼາຍໆ ທາງເຮົາກໍໄດ້. ເອົາ ກໍມີແຕ່ວ່າຕູ້ເອີຍ ໃຫ້ພອນໃຫ້ໄຊເພິ່ນ ທາງຜູ້ໃຫຍ່ໃຈດີເພິ່ນແດ່ເດີ ທາງພໍ່ອຳພອນກັບແມ່ຕິກ ຜູ້ເພິ່ນເຮັດ ຊື້ໄຟໂຊລາເຊວມາໃຫ້ເຈົ້ານີ້ ແລະກັບຜູ້ເພິ່ນເຮັດເຮືອນໃຫ້ເຈົ້າເດີ ໃຫ້ພອນເພິ່ນແດ່ເດີ. ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ເປັນເຈ້ໃຫຍ່ໃຈດີ ຢູ່ດີມີແຮງໝົດໝູ່ສູ່ຄົນ ພໍຢູ່ພໍກິນ ໃຫ້ຢູ່ ໃຫ້ລ່ຳໃຫ້ລວຍ ໃຫ້ຈະເລີນດິນຈະເລີນຍ່າງ ສາທຸ ໃຫ້ຢູ່ດີມີແຮງ. ໂດຍ ສາທຸ ເງິນແສນພັນແສນພັນຟ້າ ສາທຸ. ໂດຍ ເອົາເນາະ ກໍຖືວ່າແລ້ວລະພີ່ນ້ອງເອີຍ ບັດນີ້ ຂອບໃຈລູກເອີຍ. ໂດຍ ໂດຍ ບໍ່ເປັນຫຍັງ ຕູ້ເອີຍ ຊ່ອຍກັນນີ້ລະ ຄັນບໍ່ໄດ້ທັງແມ່ຕູ້ລາວນີ້ກໍຍາກອີກເດ້ພີ່ນ້ອງ ເຮັດເຮືອນນີ້ກໍໄດ້ ຟືນໄຟເຮົາກໍຕ້ອງໄດ້ໃຊ້ຫັ້ນນະ ກໍຊິວ່ານີ້ເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ທັງພໍ່ອຳພອນກັບແມ່ຕິກເນາະ ທີ່ໄດ້ຊົດຊ່ອຍມາຕັ້ງແຕ່ຕົ້ນຈົນຈົບພີ່ນ້ອງເອີຍ ພ້ອມມອບແສງສະຫວ່າງໃຫ້ກັບແມ່ຕູ້ອາຍຸ 6 ປີໃນຄັ້ງນີ້ເນາະ. ກໍຂອບບຸນຂອບຄຸນຫຼາຍໆ ກໍຂໍໃຫ້ທັງພໍ່ກັບແມ່ຈົ່ງຢູ່ດີມີແຮງເດີ ພໍ່ກັບແມ່ເດີ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາສຈາກໂລກໄພໄຂ້ເຈັບທັງປວງທັງຫຼາຍເດີ ບໍ່ວ່າເຮັດທຸລະກິດການງານໃດໆ ຄ້າຂາຍງາຍມືຫຍັງຢູ່ນະຕອນນີ້ ກໍຂໍໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີ. ປີໃໝ່ຊິຮອດແລ້ວ ກໍຂໍໃຫ້ມີແຕ່ສິ່ງດີໆ ແລະ ເຂົ້າມາໃນຊີວິດໃນຄອບໃນຄົວເດີເນາະ. ສາທຸເດີເນາະຕູ້ເນາະ. ໂດຍ ໄປ ເຮົາກັບກ່ອນເດີບັດນີ້ເດີ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆ ທັງ FC ກໍໄດ້ພີ່ນ້ອງເນາະ ທີ່ຄອຍເປັນກຳລັງແຮງໃຈ ແລະ ຮັບຊົມຄລິບເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນາ. ສິ່ງທີ່ສຳຄັນສຳລັບຄລິບນີ້ ບ່າວຕູນລາແລ້ວ ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງເອີຍ. ບ່າວຕູນຊິໄປເບິ່ງຮ້ານຄ້າເຈ້ກຶເພິ່ນກ່ອນບາດນີ້ ເອີ້ນເຈ້ໄດ້ບາດນີ້ ຂາຍເຄື່ອງຂາຍຂອງແຫຼະ. ໄປເບິ່ງເດີ ບໍ່ເຊື່ອ ມີເບິດຢູ່ຫັ້ນນະ ເກືອ ພິກ ແປ້ງນົວ. ຂອງເຈ້ກຶເພິ່ນ ໄປເບິ່ງເດີ ມີເງິນແລ້ວກໍໄປອຸດໜູນ ຊື້ໂລດ ເຂົ້າຕົ້ມ ຂະໜົມ ນ້ຳປັ່ນ ມີ. ເອົາ ຢູ່ດີມີແຮງພີ່ນ້ອງ ສະບາຍດີເດີພີ່ນ້ອງເດີ ໄປ. ເຮັດນານ.